ອັບເດດເຮືອນເຖົ້າແມ່ຍາມແລງເນາະທຸກຄົນ. ມື້ນີ້ກໍຄ່ຳແລ້ວແຫຼະ ສຽງຄູບາຖັງໂປ່ງປຸ້ງໆນັ້ນແຫຼະ. ຫ້ອງນອນເຖົ້າແມ່ຕອນນີ້ ພໍ່ຄອມກຽມຊິເທພື້ນເນາະ ກໍ່ໂບກແລ້ວແລ້ວ ເຫຼືອແຕ່ເທພື້ນກັບໃສ່ບານປະຕູ. ແລະກະຍັງເຮັດຫ້ອງນ້ຳເນາະ ຫາກະໄດ້ 70% 70% ແລ້ວເດ້ທຸກຄົນ.